ການ ແລະ ກິລາແຂວງໄຊສົມບູນ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 1 ຂອງກຳມະບານຮາກຖານ ໃນຕອນເຊົ້າຂອງວັນທີ 29 ຕຸລາ 2019 ນີ້ ທີ່ຫ້ອງປະຊຸມຂອງຕົນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ລິງຢ່າງ ໃຈຫວັງໝັ້ນ ປະທານສະຫະພັນກຳມະບານແຂວງ, ມີສະຫາຍ ດົງຢີ ລີເຢຍວື ເລຂາໜ່ວຍພັກ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ສະຫາຍ ບີຈຸດ ທ້າວ ໄຊຫວ່າງ ປະທານສະຫະພັນກຳມະບານພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍປະທານຮາກຖານ, ຮອງປະທານຮາກຖານພະແນກການທີ່ກ່ຽວຂ້ອງ ແລະ ສະມາຊິກພະແນກຮາກຖານເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາລວມການຈັດຕັ້ງປະຕິບັດໃນໄລຍະຜ່ານມາ, ເປັນຕົ້ນແມ່ນວຽກງານສຶກສາອົບຮົມການເມືອງແນວຄິດ ແລະ ເຕົ້າໂຮມຄວາມສາມັກຄີພາຍໃນ, ວຽກງານຂະຫຍາຍພັກ, ວຽກງານປົກປ້ອງແຮງງານ, ວຽກງານກໍ່ສ້າງ ແລະ ບຳລຸງພະນັກງານ. ຄຽງຄູ່ກັນນັ້ນຍັງມີວຽກງານຂໍ້ແຂ່ງຂັນຍ້ອງຍໍ, ວຽກງານບໍລິຫານການເງິນ ແລະ ແຜນພັດທະນາກຳມະບານຮາກຖານ. ກອງປະຊຸມໄດ້ຖືເອົາໂອກາດນີ້ມອບໃບຍ້ອງຍໍໃຫ້ແກ່ຮາກຖານພະແນກສຶກສາທິການ ແລະ ກິລາແຂວງ ແລະ ສະມາຊິກຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ຈາກນັ້ນຄະນະກຳມະບານຊຸດເກົ່າໄດ້ຂຶ້ນກ່າວລາໜ້າທີ່ຢ່າງເປັນທາງການ. ພ້ອມດຽວກັນນີ້ຍັງໄດ້ຮັບຟັງການຜ່ານມາດຕະຖານເງື່ອນໄຂຂອງຜູ້ສະໝັກເລືອກຕັ້ງເປັນຄະນະຊຸດໃໝ່, ຊຶ່ງມີຜູ້ສະໝັກທັງໝົດເຈັດສະຫາຍ, ເລືອກເອົາຫ້າສະຫາຍ. ຜົນຂອງການປ່ອນບັດສາມາດເລືອກໄດ້ ສະຫາຍ ບີຈຸ ທ້າວ ໄຊຫວ່າງ ເປັນປະທານຊີ້ນຳລວມ, ສະຫາຍ ອາຄົມ ມະນີວົງ ເປັນຮອງປະທານ ຮັບຜິດຊອບວຽກງານຂະບວນການ, ສະຫາຍ ລີເປົາ ໄຊຍະສັງ ເປັນຮອງປະທານ ຮັບຜິດຊອບວຽກງານການເມືອງແນວຄິດ, ສະຫາຍ ໄກສົ່ງ ເນັ່ງຈູ ເປັນຮອງປະທານ ຮັບຜິດຊອບວຽກງານກວດກາ ແລະ ສະຫາຍ ເສັງກີຢ່າງ ຈົວຫວ່າງ ເປັນຄະນະຮັບຜິດຊອບວຽກງານເສດຖະກິດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ລິງຢ່າງ ໃຈຫວັງໝັ້ນ ປະທານສະຫະພັນກຳມະບານແຂວງ ແລະ ສະຫາຍ ຍົງຢີ ລີເຢຍວື ເລຂາໜ່ວຍພັກ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຜັດປ່ຽນກັນມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມ. ຊຶ່ງກ່ອນອື່ນທັງສອງສະຫາຍໄດ້ສະແດງຄວາມຍິນຍອມຊົມເຊີຍຕໍ່ຄະນະກຳມະບານຮາກຖານຊຸດເກົ່າ ທີ່ໄດ້ເຄື່ອນໄຫວວຽກງານໃນໄລຍະຜ່ານມາ. ພ້ອມນີ້ທັງສອງສະຫາຍໄດ້ເນັ້ນໜັກໃຫ້ຄະນະຊຸດໃໝ່ ຈົ່ງພ້ອມກັນສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກຢ່າງຕໍ່ເນື່ອງ, ເຕົ້າໂຮມຄວາມສາມັກຄີໃຫ້ໜັກແໜ້ນ ແລະ ພ້ອມກັນຈັດຕັ້ງປະຕິບັດຂໍ້ແຂ່ງຂັນໃຫ້ເປັນເຈົ້າໃຫ້ປາກົດຜົນເປັນຈິງ ເພື່ອໃຫ້ການເຄື່ອນໄຫວວຽກງານໃນຕໍ່ໜ້າດີຂຶ້ນເລື້ອຍໆ.